ອົາ ສະບາຍດີເນາະ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນນະ ສະບາຍດີຕອນແລງໆ ທຸກຄົນເອີຍ. ຕອນນີ້ກະກຳລັງເດີນທາງເຂົ້າປ່າເນາະ ຫຼັງຈາກທີ່ເຮົາລົງມາກະໄດ້ເກືອບອາທິດແລ້ວ ກະຄາວຽກແດ່ ທີມງານກະບໍ່ໄດ້ຂຶ້ນ ກຳລັງຊິຂຶ້ນມື້ນີ້ທຸກຄົນ ຂຶ້ນກະຂຶ້ນກັບທີມງານອື່ນເນາະ ບໍ່ໄດ້ຂຶ້ນກັບທີມງານ ທີມງານເຮົາຍັງຄາວຽກ ຍັງຄາວຽກຫຼາຍທຸກຄົນເດ້ ກະເລີຍຊິຂຶ້ນກັບ ເພາະວ່າກະຄືທຸກຄົນເຫັນຫັ້ນແຫຼະ ເຮົາລົງມາງວດກ່ອນນີ້ກະຄືບ່າວເປົານີ້ບໍ່ມີຄລິບນຳໝູ່ນະ ໄດ້ຄລິບດຽວລົງມາເນາະ ກະເລີຍຊິຂຶ້ນໄປກ່ອນທີມງານ ແຕ່ວ່າບໍ່ຮູ້ວ່າທີມງານຊິຂຶ້ນມື້ໃດນະ ກະຄືຊິຂຶ້ນທາງອື່ນອີກ ຂຶ້ນທາງພູໜອງອຽນເນາະ ຈັກຊິເປັນຈັ່ງໃດແຫຼະທຸກຄົນເອີຍ ບ່າວເປົາກະບໍ່ເຄີຍຈັກເທື່ອເນາະ ຂຶ້ນທາງນີ້ ມີແຕ່ວ່າໄປລຸ້ນເບິ່ງນຳກັນນະ. ໂອ້ຍ ກຳລັງປີນຫົວພູຕອນນີ້ ໂອ້ ທີມງານເຮົາກະຍ່າງນຳໜ້າໄປກ່ອນແຫຼະ ມາກັນສາມຄົນມື້ນີ້. ກະຊິຂຶ້ນໄປຢູ່ບໍ່ດົນດອກທຸກຄົນເອີຍ ປະມານສອງຄືນ ສາມຄືນນີ້ແຫຼະ ປະມານສອງຄືນນະ ກະຊິໄດ້ກັບລົງມາເນາະ. ໃສຫວາຫົວໜ້າທີມອະ ມັນບໍ່ເມື່ອຍບໍ່ດຽວນີ້ ໂອ້ຍ ພັກຜ່ອນໜ່ອຍຕິເຮີ້ຍ. ໂອ້ ທີມງານຂຶ້ນມານັ່ງຖ້າແລ້ວ ໂອ້ຍ ໂອ້ຍ ລົງໄປນີ້ພໍດີຕີມວຍໄດ້ເລີຍນະ. ໂອ້ຍ ຂາລົງໃຫ້ແດ່ ຂາລົງນີ້ຫວາ ເບຣກໄວ້ ເບຣກໃຫ້ດີເລີຍເນາະ ໂອ້ຍ ໄຫຼລົງເລີຍ. ຂຶ້ນມາສາມຄົນທຸກຄົນ ສະບາຍດີທຸກຄົນ ຊ່ອງ ຝາກຕິດຕາມຊ່ອງນີ້ເດີທຸກຄົນ ຊ່ອງບ່າວຄຳຄົນຫາກິນເດີ ບ່າວຄຳຄົນຫາກິນ ເພິ່ນກະເຮັດຊ່ອງຄືກັນທຸກຄົນເອີຍ ກະຊ່ອງໃໝ່ຄືບ່າວເປົານີ້ແຫຼະ ຊ່ອງໃໝ່ ຝາກຕິດຕາມເພິ່ນແດ່. ນີ້ກະບ່າວຫຍັງ ບໍ່ ຫຼືວ່າພານກົບ ບໍ່ແມ່ນຕິເນາະ ບ່າວຈັນຄົນຫາກິນເນາະ. ເອົ້າ ມີແຕ່ວ່າໄປຕິດຕາມເພິ່ນທຸກຄົນເດີ ເປັນກຳລັງໃຈໃຫ້ແດ່ເດີ. ຝາກເປັນກຳລັງໃຈໃຫ້ແດ່ເດີທຸກຄົນເອີຍ. ໄປ ເດີນທາງຕໍ່ບັດນີ້ທຸກຄົນ ຫຼັງຈາກທີ່ເຮົາພັກຜ່ອນກະປະມານ 10 ກວ່ານາທີນະ ຢ້ານມັນຄ່ຳກ່ອນເນາະ ເຮົາຂຶ້ນໄປກະຊິຫານັ່ງເບິ່ງແຖວຕົ້ນໝາກໄມ້ແຖວນີ້ແຫຼະທຸກຄົນ ໄປບໍ່ທັນຮອດທີ່ພັກດອກ ຈັກທີມງານຊິພາໄປພັກຢູ່ໃສ ເຮົາກະຍັງບໍ່ຮູ້ ເພາະວ່າກຳລັງຮ່ວມງານກັນຄັ້ງແລກທຸກຄົນເອີຍ ກັບທີມງານນີ້. ທາງຂຶ້ນນີ້ກະຊິຊັນກວ່າທາງທີ່ເຮົາຂຶ້ນທາງຄຳເຕີຍທຸກຄົນເອີຍ ເພາະວ່າທາງນີ້ມັນສູງກວ່າ ແຕ່ວ່າຂຶ້ນທາງຄຳເຕີຍນີ້ຊິບໍ່ສູງປານໃດ. ໄປ ຍ່າງ ໃສ ໂອ້ ກະຂຶ້ນມາໄດ້ສູງເຕີບ ປະມານສອງພັກສາມພັກນີ້ແຫຼະ ແນມລົງໄປກະຊິເຫັນວິວຂ້າງລ່າງ. ໂອ້ຍ ໄປກ່ອນບາດນີ້ ເອົາ ກຳລັງຂຶ້ນມາວິດທຸກຄົນເອີຍ. ໂອ້ຍ ເມື່ອຍຂະໜາດ ເພື່ອຊິຂຶ້ນມາຮອດເນາະ ກະຄືເວົ້າຫັ້ນແຫຼະເນາະ ເພາະວ່າທາງນີ້ມັນຊັນກວ່າທາງທີ່ເຮົາຂຶ້ນທາງຄຳເຕີຍນີ້ ຊິບໍ່ຊັນປານໃດ. ເມື່ອຍ ນັ່ງພັກຜ່ອນອີກກ່ອນ. ໂອ້ ອີຫຍັງເລີຍນີ້ ນ້ຳນີ້ກັ່ນແລ້ວບໍ່ນີ້? ເອົາໄປກັ່ນຢູ່ທ້ອງເລີຍ. ເອົາ ຄັກອີ່ຫຼີ ກະຕ້ອງຢູ່ທ້ອງ ເພິ່ນເຮັດໃຫ້ ເຄື່ອງ ນີ້ກະຄືຫົວໜ້ານຳທີມນະ ບ່າວຈັນເນາະ ເພາະວ່າປະສົບການເພິ່ນກະໂຊກໂຊນ. ໄປ ເດີນທາງຕໍ່ບັດນີ້ທຸກຄົນເອີຍ. ເອົາ ຕອນນີ້ກະໃກ້ຊິຮອດແລ້ວທຸກຄົນເອີຍ ພໍດີມືດພໍດີນະ ຍັງບໍ່ທັນໄດ້ໄປຮອດທີ່ພັກເນາະ ຊິຫາເລາະພັກນີ້ແຫຼະ ແຖວຮ່ອງບ່ອນໃດມັນມີນ້ຳນີ້ແຫຼະ ມັນຈັ່ງສະດວກເວລາເຮົາເຮັດກິນເຮັດຢາກນະ. ເອົາ ຕ ອນນີ້ກໍມາຮອດທີ່ພັກແລ້ວ 5 ທຸ່ມນະ ໃຊ້ເວລາຍ່າງມາກະ 3-4 ຊົ່ວໂມງພຸ້ນແຫຼະ ເພື່ອຊິຮອດເນາະ. ກະໄກເຕີບທຸກຄົນເອີຍ ກະມາພັກຢູ່ແຖວຮິມນ້ຳເນາະ ເພາະວ່າເຮົາມານີ້ກະບໍ່ແມ່ນເຮົາຊິໄປທາງຖຽງນານະ ໄປຄົນລະທາງກັນ. ທີມງານກະກຽມ ກະກຽມດັງໄຟ ມີແຕ່ວ່າຊິພັກຜ່ອນກ່ອນທຸກຄົນບາດນີ້ ພຸ້ນແຫຼະ ປະມານຕີ 1 ຈັ່ງຊິອອກຫາໄຕ່ຕາເນາະ ໄປເລາະໄຕ່ຕາ ແລ້ວກະລັດເສົາເລີຍນະ ເພາະວ່າຝົນຕົກ ສຽງຂຽດນີ້ເບິ່ງພຸ້ນ ມັນຮ້ອງ ຝົນຕົກນ້ຳໂພງທີບແຖວນີ້. ເອົ້າ ແຕ່ວ່າຊິພັກຜ່ອນກ່ອນເນາະ. ໂອ້ ທຳໄມຈະໄດ້ມຸ້ງ ຂຶ້ນມາສຸດກ່ອນ ບໍ່ມີອີ່ ປູ ບໍ່ມີມຸ້ງ. ໄປ ຫາເລາະໄຕ່ຕາກ່ອນທຸກຄົນບາດນີ້. ຕອນນີ້ກະເວລາຕີ 1 ກວ່າໆນະ. ຕອນນີ້ໄດ້ຍິນສຽງບັກເວີທຸກຄົນ. ບັກເວີມັນກິນໜໍ່ເພັກ. ໂອ້ ຫຼາຍອີ່ຫຼີທຸກຄົນເອີຍ ມີແຕ່ບັກຖອກໂຕໃຫຍ່ໆນະ ເຮົາເຂົ້າມາບໍ່ທັນມັນ ແລ້ວກະບ່ອນມັນຢູ່ນີ້ຮົກຂະໜາດ ມັນເປັນເຊື້ອໄມ້ໄຜ່ເນາະ. ເຮົາຈອບມາຕັ້ງແຕ່ພຸ້ນ ເຮົາຄິດວ່າມັນກິນໜໍ່ເພັກ. ໂອ້ຍ ມັນກິນໝາກກອກທຸກຄົນເອີຍ. ໂອ້ ເບິ່ງແຕກທີ່ແຖວນີ້ຮະ ເບິ່ງແປນເບິດທີ່ນີ້ ແປນເບິດ. ໂອ້ ໂອ້ ມັນບໍ່ຈັກຫຼາຍເລີຍ ເຮົາເຂົ້າມາແລ້ວມັນບໍ່ເຫັນທຸກຄົນ ເພາະວ່າມັນມືດສະຫຼ້າ ແລ້ວກະມັນຢູ່ໃນອັນນີ້ ໃນເຊື້ອ ມັນຢູ່ຮິມຕາຝັ່ງຫ້ວຍ. ໂອ້ຍ ມີແຕ່ວ່າມື້ແລງພຸ້ນແຫຼະທຸກຄົນ ຈັ່ງຊິມານັ່ງນະ. ມັນເຂົ້າມາຫຼາຍອີ່ຫຼີບາງຢ່າງນີ້ ມີແຕ່ບັກກອກນີ້ ບັກກອກນີ້ມັນຫຍ້ຳທຸກຄົນ ນີ້ ແມ່ນເບິດນີ້ ສະຖິເລີຍ. ມີຢູ່ຫ້າຫົກໂຕນະ ຝູງນີ້. ໂອ້ຍ ນີ້ມັນກໍຊິເປັນຕາຝັ່ງ ຕາຝັ່ງຫ້ວຍເນາະ ມັນກໍຢູ່ຮິມຕາຝັ່ງນີ້ແຫຼະ ບ່າວເປົາຫາຢູ່ເບື້ອງເທິງພຸ້ນ ແລະມັນບັງທຸກຄົນເອີຍ. ໂອ້ ເອົ້າ ມີແຕ່ວ່າຊິເລາະກັບກ່ອນທຸກຄົນບາດນີ້. ເຮົາອອກຫາໄຕ່ຕາກັບທີມງານຕັ້ງແຕ່ຕີ 1 ພຸ້ນ ຈົນຮອດຕີ 5. ໂອ້ຍ ໜ້າອີ່ຫຼີເວີຍ ເບິ່ງມັນມານີ້ ມີຢູ່ຫ້າຫົກໂຕ. ບາດນີ້ມັນບັງ ມັນບັງ ມັນບັງຫ້ວຍ ບັງຕາຝັ່ງ. ເຮົາຢືນຢູ່ເທິງນີ້ ເຮົາແນມຫາ ຍິນແຕ່ສຽງກົບໂປະເປະໂປະເປະຢູ່. ມາໂລດມື້ແລງນີ້ນີ້ ແຖວນີ້ເບິ່ງມັນເຮັດແຕກເບິດນີ້. ໂອ້ຍ ໜ້າອີ່ຫຼີ. ບໍ່ ມັນເຂົ້າມາທຸກຈຸດເລີຍນີ້ ຄືແຖວນີ້ເບິ່ງມັນດູດກິນນະ ໜໍ່ເພັກນີ້ ແມ່ນເບິດນີ້ ດັກທຸກຈຸດໂລດມື້ແລງນີ້. ທີມງານເຮົາກໍໄດ້ ລຸ້ນໃຈຊິຂາດ ເບິ່ງມັນເຮັດ ໂອ້ຍ ມີຢູ່ຫ້າຫົກໂຕ ເບິ່ງຮອຍມັນຫຍ້ຳມາໝຸ່ນເບິດ ຄືແນວນີ້ແຫຼະນີ້ ມັນອອກມາດູດນີ້ ມາໂລດແຕ່ເວັນ ມື້ແລງນີ້ ມັນຢູ່ເປັນເຟືອຍແນວນີ້ນີ້ເວີຍນີ້ ເຟືອຍໄຜ່ແຫຼະ ມັນຢູ່ຮິມຕາຝັ່ງ ຫຼາຍອີ່ຫຼີ ເປັນໃຈ ຄັນແມ່ນອອກມານອກໜ້ອຍໜຶ່ງນີ້ ຮຽບຮ້ອຍ ອີ່ຫຼີ ແມ່ນຊິໄກເຮົາຢູ່. ໂອ້ຍ ເອົາໆ ມີແຕ່ວ່າມື້ແລງພຸ້ນແຫຼະທຸກຄົນເອີຍ ມື້ແລງເຮົາຈັ່ງຊິມານັ່ງເນາະ ກະຈາຍທົ່ວເບິດບໍລິເວນນີ້ ສາມຄົນເຮົາ ໄປ ມີແຕ່ວ່າເລາະພຸ້ນແຫຼະ ແລ້ວກະເລາະກັບ. ເອົາ ພັກຜ່ອນກ່ອນທຸກຄົນ ບາດນີ້ເມື່ອຍ ເພື່ອຊິຮອດເນາະ ກະບໍ່ໝານອີ່ຫຍັງທຸກຄົນເອີຍ ມື້ນີ້ ມີແຕ່ວ່າຖ້າໄປລຸ້ນເບິ່ງນຳທີມງານອີກເນາະ ເພາະວ່າເຮົາແຍກກັນໄປນະ ເຮົາກະມາກັບບ່າວຈັນສອງຄົນເນາະ ທີມງານກະໄປອີກທາງອື່ນ ແຍກກັນຫວ່າງເຊົ້ານີ້ແຫຼະ ແຕ່ວ່າໄປລຸ້ນເບິ່ງນຳເພິ່ນ. ທີ່ພັກເຮົາກະຊິພຸ້ນ ຢູ່ຫຼັງພູເບື້ອງນັ້ນນະ. ເອົ້າ ຕອນນີ້ກະມາຮອດທີ່ພັກແລ້ວທຸກຄົນເອີຍ ໂອ້ຍ ປວດເບິດຂາ ເພື່ອຊິຮອດ ນາຍພານເພິ່ນພາປີນຫົວພູ ລັດຢ່າງດຽວ ມັນໂພດ. ເຮີ້ຍ ທີມງານເຮົາກະມາເບິດເລີຍ ຈະໄດ້ ບໍ່ພໍ້ບໍ່? ເອົາ ພໍ້ແລ້ວ ມັນຫາບໍ່ໄດ້ທັບ ມັນກິນໝາກກອກ ມັນບັງຕາຝັ່ງ ແລ້ວມັນກິນຢູ່ຮິມ ຢູ່ໃນອຸ່ມໂລດ. ບາດນີ້ກະພໍດີຊ່ວງມືດສະຫຼະ ພໍດີຊິແຈ້ງ ມັນກະກິນເຂົ້າໄປ ເຂົ້າໄປກະຖອຍມາເລີຍ. ບໍ່ເຫັນ ມັນຢູ່ໃນອຸ່ມ ມັນບັງ ມັນເປັນຕາຝັ່ງ ມັນເປັນອັນນີ້ນະ ຕາຝັ່ງຫ້ວຍ. ບໍ່ ກິນຫຍັງແລ້ວນາຍພານບາດນີ້? ຍັງເຂົ້າຢູ່ ຄິດວ່າເຈົ້າໄດ້ຖາມນະ. ບໍ່ ຄິດວ່າ ໂອ້ ເສັດແລ້ວ ໄກບໍ່? ຈະໄດ້ບ່າວຈັນໄປຢາມຫຼືວ່າຂີ້ຄ້ານ ໄປເບິ່ງເບິ່ງ. ໂອ້ ເນາະ ໃຊ້ປະໂຫຍດໄດ້ຫຼາຍຢ່າງ ແກງໃສ່ໝໍ້ເລີຍທຸກຄົນເອີຍ. ເອົາ ເບິ່ງຢູ່ນີ້ແຫຼະ ນາຍພານເພິ່ນເຮັດ ແກງກະຢູ່ນີ້ແຫຼະທຸກຄົນເອີຍ. ແກງກະຢູ່ນີ້ ຈັກໜ້ອຍນາຍພານເພິ່ນຊິເອົາໄປສາປາອີກ ເອົາໄປສາປາອີກທຸກຄົນ. ໝໍ້ອັນດຽວນີ້ເຮັດໄດ້ຫຼາຍຢ່າງ. ເອົາ ຫາສາເບິ່ງປາອີກກ່ອນທຸກຄົນບາດນີ້ ເພື່ອວ່າໄດ້ເນາະ ພໍໄດ້ກິນຍາມເຊົ້ານີ້ນະ ກັບອັນນີ້ແຫຼະ ລວກຜັກ ຜັກໜາມເຮົາເກັບມາ. ປາຄໍ່ນ້ອຍ ຕັ້ງໄວ້ນະ ວາງ ວາງ. ມັນໄຫຼລົງມານີ້ ໂອ້ ມັນໄຫຼລົງມານີ້ເດີ. ເປັນຈັ່ງໃດ? ຫັ້ນ ນີ້ ເດ້ ມາເຂົ້ານະ ຮຽບຮ້ອຍທຸກຄົນ ນີ້ ປາຄໍ່ກັ້ງນະ. ນີ້ ນັ້ນແຫຼະ ເອີ ນັ້ນແຫຼະ ມັນຈະຈັບມັນນີ້ ເດ້ ດິ່ງ ອ້າວ ບໍ່ແມ່ນເນາະ. ນີ້ພີ່ ໂອ້ ໂອ້ ໄປທາງໃດເດ? ໂອ້ ຫຼາຍໂຕເດ້ເດີ. ນີ້ ເຫັນບໍ່? ນີ້ ມີແຕ່ປາຄໍ່ກັ້ງເນາະ. ໂອ້ ໄດ້ຫຼາຍໂຕ ໄດ້ຫຼາຍໂຕເຕີບ ຍັງບໍ່ເບິດເດ້ນີ້. ມີອີກນະ ຢູ່ນະ ຍັງຊິມີອີກ. ແມ່ນ ນີ້ ເອົາ ຄວາມໂຊກຮ້າຍກໍມາພ້ອມຄວາມໂຊກດີເນາະ. ໂຊກຮ້າຍທີ່ບໍ່ໄດ້ທັບບັກເວີທຸກຄົນເອີຍ ແຕ່ກະຍັງມີປາຢູ່ນີ້. ໂອ້ ນີ້ ໂຕນີ້ແຮງໃຫຍ່. ໂອ້ ໂອ້ ຄັກແລ້ວ ຄັກແລ້ວແນວນີ້. ຄັກໆໆ ໂອ້ ເອົາດິ ຈັ່ງໃດຊິມາງຽບແທ້ນ້ອງນີ້. ອັນເດ ອັນເດ ໂອ້ ຍັງຢູ່ ຍັງຢູ່. ນ້ຳກະໄຫຼມາໄວຂະໜາດ. ຂອງຝົນຕົກນີ້ເຮົາວ່າມັນຊິບືນເນາະ. ໜອງເທິງນີ້ແຮງບໍ່ໃຫ້ເວົ້າ ໜອງເທິງເນາະ ໜອງຫວ່າງເຮົາຢູ່. ເບິ່ງ ເບິ່ງ ຊິໄດ້ຫຼາຍປານໃດ. ໄດ້ຫຼາຍກວ່າເດີມທຸກຄົນເລີຍ ປະມານ 20 ປາຍທຸກຄົນ. ເອົາ ໄດ້ຫຼາຍເຕີບທຸກຄົນເອີຍ ນີ້ ໂອ້ຍ ມີແຕ່ປາຄໍ່ກັ້ງເນາະ ໂຕບັກໃຫຍ່ ບັກໃຫຍ່ມັນ ເພາະວ່າມັນຄ້າງນຳຫຼຸມນະ ນຳຫຼຸມນ້ຳຄືແນວນີ້ ມັນບືນ ເວລານັ້ນມັນກະຄ້າງຢູ່ນຳຫຼຸມ ແລ້ວກະກະປູແດ່ ກະປູກະສອງໂຕ ຂຽດໂຕໜຶ່ງ ມີແຕ່ວ່າຊິແກງເອົານະ ແກງໃສ່ຜັກຕິວ. ໂອ້ ຄັກອີ່ຫຼີບາດນີ້ ເອົາ. ເອົາ ຕອນນີ້ກະໄດ້ທີ່ແລ້ວທຸກຄົນເອີຍ. ໂອ້ຍ ບໍ່ຈັກຜັກໜາມ ບໍ່ຈັກຜັກຕິວນະ ແກງໃສ່ກັນ. ໂອ້ ເອົາ ມາກິນເຂົ້ານຳກັນທຸກຄົນບາດນີ້. ໂອ້ຍ ແກງປາເນາະ ມາ ນີ້ ທຸກຄົນມາ ພໍດີເຄື່ອງໝໍ້ເລີຍ. ເອົາ ລຸຍນາຍພານ. ກະຖືວ່າສົມບູນແບບທຸກຄົນເອີຍ ຂຶ້ນມາລອບນີ້ກະໄດ້ປາເນາະ ບໍ່ໄດ້ທັບກະໄດ້ກິນປາໄປ. ແມ່ນ ເອົາ ກິນໄປກ່ອນນີ້ແຫຼະທຸກຄົນເອີຍ. ກະຊ້ຳໝານເນາະ ຊ້ຳໝານ ກ່ອນແຕ່ພໍເຂົາຊ້ຳເຈົ້າ ຊ້ຳໄກ່ໃນກະທຸ່ມ. ເອົາ ເອົາ ຊ້ຳ ໄກ່ງວງ. ເບິ່ງ ລອງເບິ່ງ ເປັນຈັ່ງໃດ ຄັກຢູ່ບໍ່? ໂອ້ຍ ຄັກປານຫຍັງ ເທອອກຍັງວ່າຢອກໜານະແນວນີ້. ເບິດຍັງບໍ່ເຊື່ອບໍ່ວ່າມັນເບິດ. ແມ່ນ. ໂອ້ຍ ເບິດເທົ່ານັ້ນເນາະ ເພາະວ່ານ້ຳມັນມັນຫຼາຍເດ້ນີ້. ຫຼາຍເນາະ ເຂົາເນາະ. ມື້ນະປົ່ນ ມື້ນະ. ລົດເທົ່າໃດ? ໄອ້ບໍ່ສຸດ. ລົດຊາດນີ້ຂ້ອຍວ່າໂອເຄ ຂ້ອຍວ່າຄັກຢູ່ ແລ້ວກະມັນເຂົ້າກັບບັນຍາກາດເນາະ ເຮົາກິນຢູ່ປ່ານັ້ນ ກິນ ກິນ ເຖິງໆ ໄດ້ຈັ່ງຊິໄດ້ຮ່ວມກັນແນວນີ້ ໄດ້ຮ່ວມກັນ ພັກຜ່ອນມື້ແລງ. ເຖິງເນາະ ບໍ່ໄດ້ຮ່ວມກັນ ໂອເຄ. ເລີຍທາງໜ້າອັນນັ້ນບໍ່? ໄປເຂົ້າອັນນັ້ນບໍ່? ເອົາ ຫຼັງຈາກກິນເຂົ້າກິນນ້ຳແລ້ວກະຊິໄດ້ພັກຜ່ອນກ່ອນທຸກຄົນເອີຍ ເມື່ອຍເນາະ ໄປເບິດຄືນຄືທຸກຄົນເຫັນຫັ້ນແຫຼະ. ໄປກະພໍ້ ແຕ່ວ່າມັນບໍ່ໄດ້ເນາະ ຄັນເຮົາຊິຫາຢູ່ຫາກິນແບບຫາປູຫາປານີ້ ມັນກະພໍໄດ້ຢູ່ທຸກຄົນເອີຍ ແຕ່ວ່າເປົ້າໝາຍຫຼັກໆເຮົາກະຢາກໄດ້ຢ່າງອື່ນເນາະ ກະມີແຕ່ວ່າໄປລຸ້ນນຳກັນເບິ່ງມື້ແລງພຸ້ນແຫຼະເນາະ ເຮົາຊິໄປນັ່ງອີກ ເຮົາຊິໄປແຕ່ເວັນນະ. ຄລິບວິດີໂອນີ້ກະຊິປິດໄວ້ພຽງສ່ຳນີ້ແຫຼະ ມີແຕ່ວ່າຝາກໄປຕິດຕາມວິດີໂອໜ້າ.